ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຈອຍເຊໂປນ. EP ນີ້ກໍມາພາທ່ານຜູ້ຊົມມາຊົມງານບຸນກອງເຂົ້າບ້ານດອນກອງ ເມືອງອາດສະພອນ ແຂວງສະຫວັນນະເຂດເດີພີ່ນ້ອງເນາະ. ຮີດຄອງປະເພນີຂອງຊົນເຜົ່າຜູ້ໄທ ໄປຕິດຕາມມາຊົມກັນເລີຍເດີ. ມາກ່ອນໝູ່ ລົງມາກ່ອນໝູ່ເລີຍເນາະ. ໂອ້ ຍັງຮູ້ຈັກກໍລົງມາກ່ອນໝູ່ເນາະ. ບໍ່ໄດ້ຖາມອີ່ແມ່ບໍ່? ໂອ້ ລືມຖາມອີ່ແມ່. ເອົາລົງມາຖ້າເພິ່ນເນາະ ຈະໄດ້ເພິ່ນກໍມາເນາະ. ເພິ່ນເອົາອັນກະຕ່າເພິ່ນຫືນຕິບເຂົ້າ ເພິ່ນຫືນ ເພິ່ນກໍລົງມາ. ຖ້າຢູ່ນີ້ແຫຼະ ຫຼາກໍເນາະ. ເພິ່ນລົງມາແຫ່ນັ້ນພີ່ນ້ອງ. ບໍ່ເຫັນໜ່ວຍໜຶ່ງ. ເຫັນຕິບເຂົ້າ ເຫັນແລ້ວບໍ່ຕິບເຂົ້າ? ແຕ່ບ້ານຂ້ອຍນີ້ແຫຼະ. ຊາວບ້ານກົກແດງບໍ່ເຫັນ ຫາຕິບເຂົ້າບໍ່ເຫັນພີ່ນ້ອງເອີຍ. ມາຄ່ຳບຸນຄ່ຳເພັນ. ນ້ອງຄົດເຫັນແລ້ວບໍ່ຕິບເຂົ້າ? ເຫັນແລ້ວເນາະ. ມາຫາຕິບເຂົ້າເດີພີ່ນ້ອງ. ຄົນຫຼາຍເດ້ ຕິບເຂົ້າເພິ່ນ ຕິບເຂົ້າໂຕ. ແລະຫາຕິບເຂົ້າບໍ່ເຫັນ. ນີ້ຕິບເຂົ້າ ໂຍ່ເນາະ. ເຫັນແລ້ວບໍ່ຕິບເຂົ້າເຈົ້ານັ້ນລະ? ເຫັນແລ້ວບໍ່? ເຫັນແລ້ວເນາະ. ເຮັດຈັ່ງໃດເນາະພີ່ນ້ອງເນາະ. ເຮັດຫຍັງເນາະນີ້ເນາະ? ຮະ? ແຕ່ງກອງບຸນ ແຕ່ງກອງບຸນເນາະ. ໂອ້ ແຕ່ງກອງບຸນພີ່ນ້ອງ. ເພິ່ນແຕ່ງກອງບຸນໄດ໋ພີ່ນ້ອງ. ຜູ້ເຖົ້າຜູ້ແກ່ເພິ່ນແຕ່ງກອງບຸນເດີພີ່ນ້ອງເດີ. ເພິ່ນແຕ່ງກອງບຸນ ຜູ້ເຖົ້າຜູ້ແກ່ເພິ່ນແຕ່ງກອງບຸນ. ຈັກໜ້ອຍເຮົາກໍແຫ່ກອງບຸນນີ້ລະພີ່ນ້ອງ. ຊິໄດ້ເຫັນເພິ່ນແຫ່ກອງບຸນເນາະ. ຊາວບ້ານດອນກອງພີ່ນ້ອງ. ນີ້ເດ້ກອງບຸນມາແລ້ວ ຍໍກອງບຸນມາແລ້ວ. ແຕ່ງເຄື່ອງກອງບຸນນີ້ພີ່ນ້ອງ ກໍຊິໄດ້ຫາມກອງບຸນນີ້ລະ. ເພິ່ນກໍຊິໄດ້ຫາມກອງບຸນນີ້ແຫຼະ ແຫ່ກອງບຸນ ຕີກອງ ຫວ່ານເຂົ້າ ຫວ່ານເງິນຫວ່ານຄຳພີ່ນ້ອງ. ນີ້ພີ່ນ້ອງ ວິຖີຂອງເຜົ່າຜູ້ໄທເນາະ ຊາວບ້ານດອນກອງ ເມືອງອາດສະພອນ ແຂວງສະຫວັນນະເຂດ. ສະບາຍດີ. ມາຕຽມແຫ່ເດ້ເນາະ. ແມ່ນ. ແຫ່ກອງບຸນເນາະ. ແມ່ນ. ຊື່ຫຍັງກ່ອນນີ້ນະ? ຊື່ຄູນມາ. ຄູນມາ. ໂອ້ ຊື່ງາມເນາະ ຄົນກໍງາມ ຊື່ກໍງາມ. ສາວບ້ານດອນກອງນີ້ເນາະ. ແມ່ນ. ນ້ອງຄູນມາເດີພີ່ນ້ອງເດີ. ຍັງຮຽນຢູ່ບໍ່? ບໍ່ ອອກແລ້ວ. ຈົບແລ້ວເນາະ. ແມ່ນ. ຄືບໍ່ຮຽນຕໍ່? ບໍ່ມີເງິນ. ມາກັບໃຜມື້ນີ້? ມາກັບໝູ່. ໂອ້ ມາຫຼາຍຄົນເນາະ. ຕຽມແຫ່ ຈັກໜ້ອຍຕຽມແຫ່ນີ້ພີ່ນ້ອງ. ສະບາຍດີ. ສະບາຍດີ. ໂອ້ ກຳລັງຕອບແຊັດຢູ່ໄວໆຢູ່ເນາະ. ສາວຫຍັງເນາະນີ້ເນາະ? ສາວຄຳແພງ. ຄຳແພງ. ແມ່ນ. ໂອ້ ນ້ອງຄຳແພງພີ່ນ້ອງ ສາວບ້ານດອນກອງເນາະ. ຕຽມມາແຫ່ນີ້ເນາະ. ແມ່ນ. ມາກັນຈັກຄົນລະ? ສາມ. ມາກັນສາມຄົນ. ຜູ້ບ່າວເດ້ ບໍ່ໄດ້ມານຳເນາະ? ບໍ່ ບໍ່ມີ. ບໍ່ມີເນາະ. ເປັນງານຫຼາຍ ບໍ່ມີ ບໍ່ມີຜູ້ບ່າວເດ້ພີ່ນ້ອງ. ນ້ອງຄຳແພງພີ່ນ້ອງ ສາວບ້ານດອນກອງ. ໂອ້ ງາມເນາະ ສາວຜູ້ໄທເຂດນີ້ເນາະ. ມີແຕ່ຜູ້ຈົບຜູ້ງາມ. ງາມກໍບໍ່ມີແຟນໃດ. ນັ້ນແຫຼະ ດີແລ້ວ. ມື້ແລງນີ້ເຂົ້າວົງດົນຕີແລ້ວ ມື້ແລງນີ້ເນາະ? ບໍ່. ບໍ່ເຂົ້າເນາະ. ໂດຍ. ຈົບເລີຍພີ່ນ້ອງເອີຍ. ຜູ້ນີ້ຄືບໍ່ນຸ່ງສິ້ນນຳເນາະ. ໂອ້ ບໍ່ໄດ້ນຸ່ງສິ້ນເຂົ້າວັດບໍ່? ບໍ່ໄດ້ມາແຫ່ບໍ່ຜູ້ນີ້? ບໍ່ ມາເບິ່ງຊື່. ມາເບິ່ງຊື່ເນາະ. ຊື່ໃດເນາະນີ້ເນາະ? ຊື່ຊອບ. ຊອມ. ຊອບ. ຊອບ. ໂອ້ ນ້ອງຊອບພີ່ນ້ອງ. ບ້ານໃດບັດນີ້? ບ້ານດອນກອງ. ບ້ານດອນກອງເນາະ. ມາແຫ່ກັນບໍ່ນີ້ ຫຼືມາເບິ່ງຊື່? ມາເບິ່ງຊື່ກັບມາແຫ່. ໂອ້ ຄືບໍ່ນຸ່ງສິ້ນງາມໆມາແຫ່ເນາະ. ບໍ່ແຫ່ເນາະ. ເປັນໃດຄືບໍ່ແຫ່? ບໍ່ຢາກລົງແຫ່. ບໍ່ຢາກລົງແຫ່ເນາະ. ລົງຍ່າງ. ເຮັດບຸນມາຫຼາຍແລ້ວວ່າຊັ້ນຊະ ຢາກເຮັດບາບອີກເນາະ. ເວົ້າຫຍອກ ເວົ້າຫຍອກຫຼ້າ ເວົ້າຫຍອກ. ໂອເຄ ໂອເຄ ມື້ແລງເຂົ້າວົງດົນຕີແລ້ວເນາະ ຫຼືບໍ່ ບໍ່ໄປບໍ່? ເຂົ້າແລ້ວ ຄັນມີເງິນ. ຄັນມີເງິນເພິ່ນວ່າເນາະ. ເວົ້າມົງສຸດອີ່ຫຼີ. ຂອບໃຈເດີຫຼ້າເດີ ບໍ່ແຈກເຟສເນາະ. ຂອບໃຈ. ສາວຜູ້ໄທເພິ່ນຕຽມລົງວັດແລ້ວເດ້ພີ່ນ້ອງເອີຍ. ນີ້ລະສາວຜູ້ໄທເນາະ. ອໍ ມີແຕ່ຜູ້ງາມໆ ພີ່ນ້ອງ. ມີແຕ່ຜູ້ຈົບຜູ້ງາມເລີຍພີ່ນ້ອງ. ນຸ່ງສິ້ນເບິດຄູ່ຄົນເດ້ ເພາະວ່າປະເພນີເຮົາເຂົ້າວັດເຂົ້າວາຕ້ອງໃສ່ສິ້ນພີ່ນ້ອງ. ສາວຜູ້ໄທບ້ານດອນກອງພີ່ນ້ອງ. ເຂົ້າວັດເດ້ບັດນີ້ເນາະ. ນີ້ພີ່ນ້ອງ ດຽວນີ້ເຂົ້າວັດ. ຄົນຫຼາຍພີ່ນ້ອງ. ເອົາເດ້ພີ່ນ້ອງ ຕຽມແຫ່ແລ້ວບັດນີ້ເລີຍ. ຕຽມແຫ່ກອງບຸນແລ້ວພີ່ນ້ອງ. ນີ້ຜູ້ສາວງາມພີ່ນ້ອງ ນ້ອງຊິມ. ຕຽມແຫ່ເລີຍພີ່ນ້ອງເອີຍ. ຜູ້ນີ້ລະງາມ ງາມ ສວຍຄົນລະແບບຄົນລະມຸມເນາະ. ນ້ອງຊິມ ນ້ອງຄຳແພງ ນ້ອງບຸນມາພີ່ນ້ອງ ສາວບ້ານດອນກອງ. ໄລຍະນີ້ກໍຖືວ່າເປັນການແຫ່ນະພີ່ນ້ອງເນາະ ຜ່ານການແຫ່ ພີ່ນ້ອງ ຕຽມແຫ່ເດີພີ່ນ້ອງເດີ. ນີ້ນ້ອງບີ ອ້າວ ແຫ່ກອງບຸນເລີຍ. ໂອ້ ຝຸ່ນຂະໜາດພີ່ນ້ອງ. ໂອ້ ຍ່າງໄວແທ້ນີ້ນະ. ຕ້ອງຍ່າງໄວເລີຍພີ່ນ້ອງ. ຈະວ່າຄ່ອຍຍ່າງເນາະ ມາຍ່າງໄວແທ້. ຕາຍແລ້ວຝຸ່ນນີ້ ເລີຍມາແລ່ນໄວກະດໍ້ນີ້ນະ. ຈະວ່າຄ່ອຍໄປເນາະ ຍ່າງໄວກະດໍ້ນີ້. ຄ່ອຍໆ ຄ່ອຍ ສາວນາງບ້ານດອນກອງ. ແລ້ວ ແລ້ວນີ້ນະ. ບັນຍາກາດແຫ່ພີ່ນ້ອງ. ນ້ອງຄຳແພງມາ. ເພື່ອແຫ່ນີ້ແລ້ວນີ້ເປັນປອດມັນນະ ມີແຕ່ຝຸ່ນເນາະພີ່ນ້ອງເນາະ. ຢູ່ຫຼັງສະບາຍເນາະ ຢູ່ທາງຫຼັງເນາະ ໄມ່ໄດ້ອັນນັ້ນ ຂີ້ຝຸ່ນ ຂີ້ຝຸ່ນບໍ່ຫຼາຍແຖວນີ້. ຮອບສຸດທ້າຍແລ້ວບໍ່ນີ້? ຮອບສຸດທ້າຍແລ້ວເດີພີ່ນ້ອງເດີ ກໍສຳເລັດເສັດສິ້ນໄປ. ມື້ອື່ນຊິມີການແຫ່ຂວັນເຂົ້າອີກມື້ອື່ນ ແຕ່ບໍ່ຮູ້ວ່າທີມງານເຮົາຊິໄດ້ເດີນທາງມາຫຼືບໍ່ເນາະພີ່ນ້ອງເນາະ. ແລ້ວເດີພີ່ນ້ອງເດີ ຊາວບ້ານເພິ່ນກໍເມືອແລ້ວ ຜູ້ແຊຜູ້ສາວເພິ່ນກໍເມືອແລ້ວ. ມື້ແລງກໍມີແຕ່ຄົບງັນແລ້ວ ມື້ແລງ ມື້ອື່ນເຊົ້າລົງໃສ່ບາດພີ່ນ້ອງ. ຢາກເຫັນຜູ້ສາວງາມກໍລົງມາໃສ່ບາດອີກເນາະ ມື້ອື່ນເຊົ້າລົງໃສ່ບາດເດ້ເນາະ. ກາຍ 5 ວັນທີ 10 ຂຶ້ນໄປທາງ ກາຍໜ້ອຍໜຶ່ງ. ເມືອແລ້ວ ເມືອແລ້ວບັດນີ້ເນາະ. ໂດຍ ໂດຍ ໂດຍ. ໂອ້ ຝຸ່ນໄໝ້ເວົ້າເລີຍພີ່ນ້ອງ ເພິ່ນກຳລັງເອົາກອງບຸນຂຶ້ນ. ໂອ້ ນີ້ແຫຼະ ຝຸ່ນມາຈາກນີ້ແຫຼະ. ແຫ່ຂີ້ເຫຼົ້າ ແຫ່ກອງຍາວຂອງຊາວບ້ານດອນກອງພີ່ນ້ອງ. ມ່ວນຄັກ ມ່ວນຄັກ. ໂອເຄເດີພີ່ນ້ອງເດີ ກັບເລີຍໄດ໋ບາດນີ້ ເລີຍກໍຄືບຸນກອງເຂົ້າຂອງພີ່ນ້ອງຊາວບ້ານດອນກອງພີ່ນ້ອງເນາະ. ຄັ້ງແລກທີ່ໄດ້ມາກໍມ່ວນກໍງັນ ຕາມສະໄຕ ຕາມສະບັບຂອງ ຊົນນະບົດເນາະພີ່ນ້ອງເນາະ ຊົນເຜົ່າຜູ້ໄທພີ່ນ້ອງ. ໂອເຄ ພົບກັນ EP ໜ້າເດີພີ່ນ້ອງເດີ ສະບາຍດີ.